ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 12 ພຶດສະພາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີຂອງຣັດເຊຍ. ພິທີໂຮມຊຸມນຸມເພື່ອຮັບຊົມການເດີນສວນສະໜາມສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີຂອງຣັດເຊຍ ຈັດຂຶ້ນວັນທີ 9 ພຶດສະພາ 2025 ທີ່ຜ່ານມາ ທີ່ຫໍວັດທະນະທຳແຫ່ງຊາດ. ເປັນກຽດເຂົ້າຮ່ວມຂອງທ່ານ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານແນວລາວສ້າງຊາດ, ທ່ານ ວລາດີເມຍ ກູໂຣນິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳລາວ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ພ້ອມບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກ່າວວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ເປັນປະເທດທີ່ມີສາຍພົວພັນມິດຕະພາບ ແລະ ການຮ່ວມມືກັນມາແຕ່ດົນນານ ແລະ ເປັນຄູ່ຮ່ວມມືຍຸດທະສາດ. ຂ້າພະເຈົ້າຕີລາຄາສູງ ແລະ ສະແດງຄວາມຍ້ອງຍໍຊົມເຊີຍຢ່າງຈິງໃຈມາຍັງລັດຖະບານສະຫະພັນຣັດເຊຍ ໃນການຈັດພິທີເດີນສວນສະໜາມ ເພື່ອສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕຸພູມຄົບຮອບ 80 ປີ ຢ່າງຍິ່ງໃຫຍ່ ແລະ ສົມກຽດໃນຄັ້ງນີ້, ເຊິ່ງເປັນມະຫາສົງຄາມປ້ອງກັນປິຕຸພູມຂອງກອງທັບ, ກຳມະກອນຢູ່ຕາມໂຮງຈັກໂຮງງານ, ຊາວກະສິກອນ, ຊາວນາ, ກໍຄືປະຊາຊົນໂຊວຽດໃນສະໄໝນັ້ນ, ທຸກຊົນຊັ້ນທີ່ໄດ້ຮ່ວມແຮງຮ່ວມໃຈກັນຕໍ່ສູ້ຢ່າງອົງອາດກ້າຫານ ຈົນສາມາດຍາດເອົາໄຊຊະນະຈາກສັດຕູມາໄດ້. ໄຊຊະນະຂອງສະຫະພາບໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຈຶ່ງຖືເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງປະເທດ ແລະ ປະຊາຊົນຣັດເຊຍ. ເພື່ອເປັນການປະກອບສ່ວນຮ່ວມສະເຫຼີມສະຫຼອງຕໍ່ເຫດການປະຫວັດສາດທີ່ສຳຄັນດັ່ງກ່າວນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງກ້ອນກຳລັງສວນສະໜາມຂອງກອງທັບປະຊາຊົນລາວຄົບຮອບ 80 ປີ ໄດ້ສົ່ງກ້ອນກຳລັງສວນສະໜາມຂອງກອງທັບປະຊາຊົນລາວຈຳນວນ 80 ທ່ານ ເຂົ້າຮ່ວມເດີນສວນສະໜາມເພື່ອສະເຫຼີມສະຫຼອງວັນໄຊຊະນະດັ່ງກ່າວ. ຕາງໜ້າໃຫ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍຄືພັກລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍສະແດງຄວາມຂອບໃຈມາຍັງສະຖານທູດຣັດເຊຍປະຈຳລາວ, ສູນວິທະຍາສາດ ແລະ ວັດທະນະທຳຣັດເຊຍປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທີ່ໄດ້ສ້າງເງື່ອນໄຂອຳນວຍຄວາມສະດວກໃຫ້ພວກເຂົາໄດ້ຮັບຊົມ ແລະ ຈາລຶກເຖິງຜົນງານອັນຍິ່ງໃຫຍ່ ແລະ ມີຄວາມໝາຍທາງປະຫວັດສາດ ກໍຄືໄຊຊະນະເພື່ອປ້ອງກັນປິຕຸພູມຂອງປະເທດ ແລະ ປະຊາຊົນຣັດເຊຍ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມາແຕ່ດົນນານ ແລະ ຄູ່ຮ່ວມມືຍຸດທະສາດຂອງສອງປະເທດ ລາວ-ກຳປູເຈຍ ຈົ່ງໝັ້ນຄົງ, ທະນົງແກ່ນ ແລະ ສືບຕໍ່ຮັບການເສີມຂະຫຍາຍ, ແຕກດອກອອກຜົນຢ່າງບໍ່ຢຸດຢັ້ງ. ກວດກາເນື້ອໃນຮອບດ້ານຮ່າງກົດໝາຍວ່າດ້ວຍປ້າຍ. ກອງປະຊຸມກວດກາເນື້ອໃນຮອບດ້ານຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ ຈັດຂຶ້ນວັນທີ 8 ພຶດສະພານີ້ ທີ່ສະພາແຫ່ງຊາດ ໂດຍການເປັນປະທານຂອງທ່ານ ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ມີບັນດາປະທານ ແລະ ຮອງປະທານກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ, ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຮອງລັດຖະມົນຕີກະຊວງຍຸຕິທຳ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ຄະນະທີ່ປຶກສາທາງດ້ານກົດໝາຍຂອງຄະນະປະຈຳສະພາແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ພົນໂທ ສຸວອນ ເລືອງບຸນມີ ກ່າວວ່າ, ກອງປະຊຸມຄັ້ງນີ້ແມ່ນການຄົ້ນຄວ້າເນື້ອໃນຮອບດ້ານຂອງຮ່າງກົດໝາຍຢ່າງລະອຽດ, ໂດຍເລີ່ມແຕ່ມາດຕາທຳອິດຫາມາດຕາສຸດທ້າຍ ເ ພື່ອເຮັດໃຫ້ເນື້ອໃນຂອງຮ່າງກົດໝາຍສະບັບນີ້ຄວາມໝາຍຄົບຖ້ວນ, ຊັດເຈນ, ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນປັດຈຸບັນ ແລະ ການຈັດຕັ້ງປະຕິບັດວຽກງານປ້າຍຕົວຈິງ, ແນໃສ່ເຮັດໃຫ້ຮ່າງກົດໝາຍມີເນື້ອໃນຄົບຖ້ວນ, ຮັດກຸມ ແລະ ສອດຄ່ອງກັບລັດຖະທຳມະນູນ, ກົດໝາຍອື່ນທີ່ປະກາດໃຊ້ແລ້ວ ເພື່ອສາມາດນຳເຂົ້າພິຈາລະນາຮັບຮອງເອົາ. ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ສະເໜີໂດຍຫຍໍ້ກ່ຽວກັບເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍວ່າດ້ວຍປ້າຍ ແມ່ນເພື່ອປະຕິບັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ ຕາມແຜນພັດທະນາເສດຖະກິດສັງຄົມ, ວັດທະນະທຳ ແຕ່ລະໄລຍະໃຫ້ສອດຄ່ອງ ແລະ ບັນລຸຄາດໝາຍທີ່ວາງໄວ້, ສາມາດຮັກສາໄດ້ລັກສະນະຊາດກ້າວໜ້າ ແລະ ມະຫາຊົນ, ສາມາດເຊື່ອມໂຍງກັບພາກພື້ນສາກົນ, ສ້າງຄວາມເປັນເອກະພາບ, ສະເໝີພາບ ແລະ ຄວາມຍຸຕິທຳໃນການແຂ່ງຂັນດຳເນີນທຸລະກິດກ່ຽວກັບປ້າຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ້າຍ, ແກ້ໄຂການແບ່ງຂັ້ນຄຸ້ມຄອງ ແລະ ເກັບລາຍຮັບວິຊາການຖອກເຂົ້າງົບປະມານໃຫ້ບັນລຸຕາມຄາດໝາຍ, ສ້າງຄວາມສອດຄ່ອງຕໍ່ກົດໝາຍ, ນິຕິກຳໃຕ້ກົດໝາຍກັບບັນດາຂະແໜງການຕ່າງໆ, ແກ້ໄຂການຜະລິດ ແລະ ການຫ້າມນຳເຂົ້າປ້າຍຈາກຕ່າງປະເທດ ທີ່ຂຽນຕົວໜັງສືບໍ່ຖືກຕາມຫຼັກໄວຍາກອນລາວ, ສີສັນຂອງປ້າຍບໍ່ສອດຄ່ອງກັບເອກະລັກວັດທະນະທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກຳນົດຮູບແບບຂອງປ້າຍໃຫ້ຄົບຖ້ວນ, ເຮັດໃຫ້ການຄຸ້ມຄອງງ່າຍຂຶ້ນ, ກຳນົດຮູບແບບການຂໍອະນຸຍາດນຳໃຊ້ປ້າຍ, ການດຳເນີນທຸລະກິດປ້າຍ, ເວລານຳໃຊ້ປ້າຍໃຫ້ຄົບຖ້ວນ. ທ່ານໃຫ້ຮູ້ອີກວ່າ ຫາກກົດໝາຍວ່າດ້ວຍປ້າຍຖືກຮັບຮອງ ແລະ ປະກາດໃຊ້ ຈະຖືກເປັນເຄື່ອງມືໃນການຈັດຕັ້ງປະຕິບັດວຽກງານຄຸ້ມຄອງປ້າຍໃຫ້ມີປະສິດທິພາບ ແລະ ປະສິດທິຜົນດີຂຶ້ນກວ່າເກົ່າ. ເນື້ອໃນກົດໝາຍມີຄວາມສົມບູນ, ລະອຽດຈະແຈ້ງຂຶ້ນ, ເຂົ້າໃຈງ່າຍໃນທາງປະຕິບັດ, ການກວດກາການເກັບລາຍຮັບຕອບສະໜອງຕາມຄວາມຮຽກຮ້ອງຕ້ອງການ, ທັນກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນປັດຈຸບັນ ແລະ ອະນາຄົດ. ບັນດາຜູ້ເຂົ້າຮ່ວມໄດ້ເປັນເຈົ້າການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນຮ່າງກົດໝາຍສະບັບນີ້ຢ່າງມີຈຸດສຸມ, ມີລັກສະນະຫຼັກການຕິດພັນກັບການຈັດຕັ້ງປະຕິບັດຕົວຈິງ ແລະ ມີຄຳເຫັນລົງເລິກແຕ່ລະພາກ, ໝວດ, ມາດຕາ. ໃນນັ້ນມີຫຼາຍເນື້ອໃນຂອງຫຼາຍມາດຕາໄດ້ຮັບການປັບປຸງໃຫ້ມີຄວາມຄົບຖ້ວນ, ຮັດກຸມ ແລະ ຊັດເຈນກວ່າເກົ່າ. ຈະປັບປຸງອາຄານສຳນັກງານອົງການປົກຄອງນະຄອນຫຼວງວຽງຈັນ ໃຫ້ຫັນໜ້າໃສ່ສວນປະຕູໄຊພາກຂະຫຍາຍ. ພິທີເຊັນສັນຍາໂຄງການປັບປຸງອາຄານສຳນັກງານອົງການປົກຄອງນະຄອນຫຼວງວຽງຈັນ ລະຫວ່າງຫ້ອງວ່າການນະຄອນຫຼວງວຽງຈັນ ກັບບໍລິສັດສຸກປະສົງຊັບຈະເລີນກໍ່ສ້າງຈຳກັດຜູ້ດຽວ ຈັດຂຶ້ນວັນທີ 8 ພຶດສະພາ 2025 ທີ່ຜ່ານມາ ທີ່ຫ້ອງວ່າການນະຄອນຫຼວງວຽງຈັນ. ຮ່ວມລົງນາມລະຫວ່າງທ່ານ ໂພຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ແກ້ວປະສົງ ໄຊໂກສີ ປະທານບໍລິສັດສຸກປະສົງຈະເລີນຊັບກໍ່ສ້າງຈຳກັດຜູ້ດຽວ. ເຊັນເປັນພະຍານ ມີທ່ານ ວຽງລາສີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ທ່ານ ບຸນທະວີ ສິລິພົນ ຮອງຜູ້ອຳນວຍການບໍລິສັດສຸກປະສົງຈະເລີນຊັບກໍ່ສ້າງຈຳກັດຜູ້ດຽວ, ໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ, ທ່ານນາງ ວິລະວອນ ຈັນທະລາຕີ ເຈົ້າເມືອງໄຊເສດຖາ, ມີບັນດາຜູ້ຕາງໜ້າຈາກພະແນກການ, ອົງການທຽບເທົ່າຫ້ອງວ່າການນະຄອນຫຼວງວຽງຈັນ, ຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ສຳລັບໂຄງການປັບປຸງອາຄານສຳນັກງານອົງການປົກຄອງນະຄອນຫຼວງວຽງຈັນ ຕັ້ງຢູ່ຖະໜົນໂພນໄຊ, ບ້ານໂພນໄຊ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ເປັນໂຄງການໜຶ່ງທີ່ສຳຄັນ ແລະ ການນຳຂັ້ນສູງເອົາໃຈໃສ່ ໃຫ້ການຊີ້ນຳຢ່າງໃກ້ຊິດຕິດແທດ, ເພາະເປັນການກໍ່ສ້າງປັບປ່ຽນສີໜ້າ ແລະ ອາຄານໃນສະພາບປັດຈຸບັນ ໃຫ້ຫັນໜ້າໄປໃສ່ສວນປະຕູໄຊພາກຂະຫຍາຍໄລຍະທີ 1 ເຊິ່ງກົງກັນຂ້າມກັບສຳນັກງານນາຍົກລັດຖະມົນຕີ ເພື່ອໃຫ້ມີຄວາມກົມກືນ, ປັບປຸງທັດສະນີຍະພາບ ສອດຄ່ອງກັບແຜນພັດທະນາຕົວເມືອງໜ້າຢູ່ ຕາມທິດສີຂຽວຍືນຍົງ ແລະ ຮອງຮັບການຂະຫຍາຍຕົວດ້ານເສດຖະກິດສັງຄົມໄລຍະ 5 ປີ 2025 ຫາ 2030 ແລະ ໃນຕໍ່ໜ້າ, ເຊິ່ງຫາກໂຄງການນີ້ສຳເລັດ ຈະເປັນສ້າງໃບໜ້າໃໝ່ ຍົກສູງບົດບາດສຳນັກງານປົກຄອງນະຄອນຫຼວງວຽງຈັນ ໃນຖານະເປັນສະຖານທີ່ທາງລັດຖະການສຳຄັນໃຈກາງຂອງນະຄອນຫຼວງວຽງຈັນ, ເຮັດໃຫ້ສະຖານທີ່ແຫ່ງນີ້, ຂົງເຂດແຫ່ງນີ້ ເປັນອີກພື້ນທີ່ທີ່ມີຄວາມໂດດເດັ່ນ, ທັນສະໄໝ ແລະ ສວຍງາມ, ທັງຈະກາຍເປັນແລນມາກແຫ່ງໃໝ່ໃຫ້ແກ່ນັກທ່ອງທ່ຽວຢູ່ນະຄອນຫຼວງວຽງຈັນ. ໂຄງການດັ່ງກ່າວ ໂດຍແມ່ນບໍລິສັດສຸກປະສົງຈະເລີນຊັບກໍ່ສ້າງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງໜ້າວຽກປະກອບມີ ວຽກທັບມ້າງ, ວຽກສະຖາປັດ, ວຽກໂຄງສ້າງ, ວຽກລະບົບໄຟຟ້າ ແລະ ວຽກລະບົບນ້ຳປະປາ, ລວມມູນຄ່າທັງໝົດ 8.94 ຕື້ກີບ ແລະ ຈະຕັ້ງປະຕິບັດພາຍໃນ 3 ເດືອນໃຫ້ສຳເລັດ ແຕ່ເດືອນພຶດສະພາ ຫາເດືອນສິງຫາ 2025. ປີຜ່ານມາ, ຂະແໜງການເງິນນະຄອນຫຼວງວຽງຈັນສາມາດປະຕິບັດລາຍຮັບເຂົ້າງົບປະມານໄດ້ 10 ພັນຕື້ກີບ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂອງຂະແໜງການເງິນນະຄອນຫຼວງວຽງຈັນ ຈັດຂຶ້ນວັນທີ 9 ພຶດສະພາ 2025 ທີ່ກົມສ່ວຍສາອາກອນ ກະຊວງການເງິນ, ມີທ່ານ ພູວົງ ກິດຕິວົງ ຮອງລັດຖະມົນຕີກະຊວງການເງິນ, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຫົວໜ້າກົມ, ຮອງກົມ ຈາກກະຊວງການເງິນ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຜ່ານສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ແລະ ຈັດຕັ້ງປະຕິບັດແຜນ 4 ເດືອນ ແລະ ທິດທາງ 6 ເດືອນຕົ້ນປີ 2025 ຂອງພະແນກການເງິນນະຄອນຫຼວງວຽງຈັນ. ທ່ານໄດ້ກ່າວວ່າ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ດ້ານລາຍຮັບແຜນການປີ 2024 ທັງໝົດ ປະຕິບັດໄດ້ 10,568.71 ຕື້ກີບ, ເທົ່າກັບ 142.76 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນ 3,165.50 ຕື້ກີບ, ທຽບໃສ່ປີຜ່ານມາລື່ນ 5,107.40 ຕື້ກີບ, ເທົ່າກັບ 93.52 ສ່ວນຮ້ອຍ. ໃນນັ້ນ, ລາຍຮັບພູດສູນກາງພາສີແຜນການປີ 5,442 ຕື້ກີບ, ປະຕິບັດໄດ້ 7,100.27 ຕື້ກີບ, ເທົ່າກັບ 130.47 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນ 1,658.27 ຕື້ກີບ, ທຽບໃສ່ປີຜ່ານມາລື່ນ 1,484.3 ຕື້ກີບ, ເທົ່າກັບ 26.42 ສ່ວນຮ້ອຍ. ລາຍຮັບພູດທ້ອງຖິ່ນນະຄອນຫຼວງວຽງຈັນ ແຜນການປີ 1,961.21 ຕື້ກີບ, ປະຕິບັດໄດ້ 3,468.44 ຕື້ກີບ, ເທົ່າກັບ 26.42 ສ່ວນຮ້ອຍ. ລາຍຮັບພູດທ້ອງຖິ່ນນະຄອນຫຼວງວຽງຈັນ ແຜນການປີ 1,961.21 ຕື້ກີບ, ປະຕິບັດໄດ້ 3,468.44 ຕື້ກີບ, ເທົ່າກັບ 176.85 ສ່ວນຮ້ອຍຂອງແຜນການ, ເປັນເງິນລື່ນ 1,507.23 ຕື້ກີບ, ທຽບໃສ່ປີຜ່ານມາລື່ນ 1,019.6 ຕື້ກີບ, ລື່ນເທົ່າກັບ 29.21 ສ່ວນຮ້ອຍ. ໃນນີ້ ສ່ວຍສາອາກອນແຜນການປີ 1,882.91 ຕື້ກີບ, ປະຕິບັດໄດ້ 3,315.67 ຕື້ກີບ, ເທົ່າກັບ 176.9 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນ 1,432.76 ຕື້ກີບ, ທຽບໃສ່ປີຜ່ານມາລື່ນ 1,761.89 ຕື້ກີບ, ເທົ່າກັບ 113.39 ສ່ວນຮ້ອຍ. ຊັບສິນຂອງລັດແຜນການປີ 77.70 ຕື້ກີບ, ປະຕິບັດໄດ້ 150.81 ຕື້ກີບ, ເທົ່າກັບ 194.10 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນ 73.11 ຕື້ກີບ, ທຽບໃສ່ປີຜ່ານມາລື່ນ 55.91 ຕື້ກີບ, ເທົ່າກັບ 58.92 ສ່ວນຮ້ອຍ. ລັດວິສາຫະກິດແຜນການປີ 600 ລ້ານກີບ, ປະຕິບັດໄດ້ 904.28 ລ້ານກີບ, ເທົ່າກັບ 150.71 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນ 304.28 ລ້ານກີບ, ທຽບໃສ່ປີຜ່ານມາລື່ນ 163.10 ລ້ານກີບ, ເທົ່າກັບ 22.1 ສ່ວນຮ້ອຍ. ລາຍຮັບອື່ນໆສາມາດປະຕິບັດໄດ້ 1.4 ຕື້ກີບ, ສ້າງລາຍຈ່າຍແຜນການປີ 1,069.34 ຕື້ກີບ, ສາມາດປະຕິບັດໄດ້ 1,067.74 ຕື້ກີບ, ເທົ່າກັບ 99.48 ສ່ວນຮ້ອຍຂອງແຜນການປີ, ສາມາດປະຢັດລາຍຈ່າຍດ້ານການດຸ່ນດ່ຽງແຜນງານດຸ່ນດ່ຽງປີ 2024 ທັງໝົດ 1,244.25 ຕື້ກີບ, ສາມາດປະຕິບັດໄດ້ 1,244.25 ຕື້ກີບ, ເທົ່າກັບ 100 ສ່ວນຮ້ອຍຂອງແຜນການ. ພ້ອມນັ້ນກໍໄດ້ສຸມໃສ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍງົບປະມານແຫ່ງລັດ ຕາມດຳລັດສະບັບເລກທີ 205/ລບ ໂດຍສະເພາະດຳລັດເລກທີ 599/ນຍ ລົງວັນທີ 29 ກັນຍາ 2021 ແລະ ຄຳແນະນຳເລກທີ 0393/ກງ ລົງວັນທີ 4 ກຸມພາ 2022 ເພື່ອສັງລວມບັນຊີລົດລັດ, ດັດສົມລົດລັດ ເພື່ອຫຼຸດຜ່ອນງົບປະມານນຳໃຊ້ບຳລຸງຮັກສາ ແລະ ສ້ອມແປງໃນແຕ່ລະປີ, ສາມາດສະສາງພາຫະນະທີ່ເກົ່າເປ່ເພໄດ້ທັງໝົດ 17 ຄັນ ເປັນເງິນ 0.68 ຕື້ກີບ ແລະ ໄດ້ຂຶ້ນບັນຊີພາຫະນະຂອງລັດທີ່ໄດ້ຮັບການສະເໜີຈາກບັນດາພະແນກການ ແລະ ເມືອງທັງໝົດ 21 ຄັນ, ລົດຈັກສາມຄັນ, ລົດໃຫຍ່ 18 ຄັນ, ໄດ້ຫັນເອົາຫົວໜ່ວຍຈຸນລະວິສາຫະກິດທີ່ມີລາຍຮັບປະຈຳປີເກີນ 400 ລ້ານກີບຂຶ້ນໄປ ທີ່ເຄີຍເສຍອາກອນແບບມອບເໝົາໃນເມື່ອກ່ອນ ໄດ້ຫັນເຂົ້າສູ່ລະບົບອາກອນມູນຄ່າເພີ່ມ ຄຽງຄູ່ການຕິດຕັ້ງໂປຣແກຣມບັນຊີ ທີ່ສາມາດອອກໃບເກັບເງິນອາກອນມູນຄ່າເພີ່ມທົ່ວເກົ້າຕົວເມືອງ, ເຊິ່ງເປົ້າໝາຍຫັນເຂົ້າສູ່ລະບົບອາກອນມູນຄ່າເພີ່ມໃນທົ່ວນະຄອນຫຼວງວຽງຈັນ ມີຈຳນວນ 25.443 ພື້ນຖານ. ເປັນເຈົ້າການລົງຊຸກຍູ້ຫົວໜ່ວຍທຸລະກິດຢ່າງເຖິງຖອງ, ເຮັດໃຫ້ຫົວໜ່ວຍທຸລະກິດມາແຈ້ງມອບອາກອນກຳໄລເພີ່ມຂຶ້ນ, ສາມາດເກັບໄດ້ 654.94 ຕື້ກີບ, ທຽບໃສ່ໄລຍະດຽວກັນກັບປີຜ່ານມາລື່ນ 209.37 ຕື້ກີບ, ເທົ່າກັບ 46.79 ສ່ວນຮ້ອຍ. ອາກອນເງິນເດືອນຈັດເກັບໄດ້ 2,196.7 ຕື້ກີບ, ທຽບໃສ່ໄລຍະດຽວປີຜ່ານມາເທົ່າກັບ 752.60 ສ່ວນຮ້ອຍ, ເປັນເງິນເພີ່ມຂຶ້ນ 1,904.27 ຕື້ກີບ. ສຸມໃສ່ຊອກຄົ້ນແຫຼ່ງລາຍຮັບທີ່ເປັນທ່າແຮງບົ່ມຊ້ອນຕ່າງໆ, ໄດ້ມີການກວດກາຕິດຕາມສະຖິຕິຫົວໜ່ວຍເຊົ່າ ແລະ ສຳປະທານທົ່ວນະຄອນຫຼວງວຽງຈັນມີທັງໝົດ 1,481 ຫົວໜ່ວຍ, ເພີ່ມຂຶ້ນ 371 ຫົວໜ່ວຍ. ໄດ້ຫັນມາເຕົ້າໂຮມລວມສູນຢູ່ຂະແໜງຄຸ້ມຄອງຊັບສິນແຫ່ງລັດ, ສາມາດເກັບລາຍຮັບໄດ້ 46.70 ຕື້ກີບ, ສົມທຽບໄລຍະດຽວກັນເທົ່າກັບ 168.33, ລື່ນແຜນການ 18.95 ຕື້ກີບ. ໄດ້ຫັນວຽກງານຄຸ້ມຄອງສະຖິຕິຊັບສິນຂອງລັດແບບທັນສະໄໝເຂົ້າໃນລະບົບໂປຣແກຣມ AMIS ໂດຍສະເພາະພາຫະນະລັດໃນການຄຸ້ມຄອງຢ່າງລວມສູນ, ໂດຍການສົມທົບຮ່ວມກັບກະຊວງການເງິນ, ກົມຄຸ້ມຄອງຊັບສິນແຫ່ງລັດ ໄດ້ສັງລວມສະຖິຕິຂໍ້ມູນພາຫະນະເຂົ້າໃນລະບົບທັງໝົດແລ້ວຈຳນວນ 1,117 ຄັນ, ເປັນລົດໃຫຍ່ 423 ຄັນ, ລົດຈັກ 694 ຄັນ ແລະ ໄດ້ຕິດແຜນການນຳໃຊ້ລົດລັດສະຕິກເກີ QR Code ໄດ້ສຳເລັດ 100 ສ່ວນຮ້ອຍ. ໄດ້ສືບຕໍ່ຈັດຕັ້ງປະຕິບັດການຈັດເກັບລາຍຮັບໂດຍການໃຊ້ລະບົບຄຸ້ມຄອງຂໍ້ມູນຂ່າວສານລາຍຮັບສ່ວຍສາອາກອນ ແທັບເລັດ ໃນປີ 2024 ໄດ້ເອົາຫົວໜ່ວຍທຸລະກິດເຂົ້າໃນລະບົບແທັບເລັດເພີ່ມຂຶ້ນ 8,888 ຫົວໜ່ວຍ, ເທົ່າກັບ 111.11 ຂອງແຜນການປີ. ການຫັນເອົາຫົວໜ່ວຍທຸລະກິດເຂົ້າໃນລະບົບແທັບເລັດສຳເລັດແລ້ວ 100 ສ່ວນຮ້ອຍ. ສືບຕໍ່ຫັນເອົາບັນດາຫົວໜ່ວຍລາຍຮັບຈາກຊັບສິນຂອງລັດ, ລັດວິສາຫະກິດເຂົ້າສູ່ລະບົບເຊື່ອມແທັບເລັດ ແລະ AMIS ທັງໝົດ, ສາມາດຄຸ້ມຄອງຕິດຕາມກວດກາຫຼັງຈາກແຈ້ງມອບລາຍຮັບໄດ້ຢ່າງເປັນປົກກະຕິ ແລະ ສາມາດເລັ່ງທວງພັນທະຈາກຊັບສິນຂອງລັດໄດ້ຢ່າງຖືກຕ້ອງຄົບຖ້ວນ. ໄດ້ນຳໃຊ້ລະບົບ IPOS ອອກໃບແຈ້ງມອບຄ່າທຳນຽມ ແລະ ຄ່າບໍລິການວິຊາການ. ໂອກາດນີ້ກໍຍັງໄດ້ຮັບຟັງການໂອ້ລົມຈາກທ່ານ ພູວົງ ກິດຕິວົງ ເຊິ່ງທ່ານໄດ້ຊີ້ນຳຫຼາຍບັນຫາສຳຄັນ ເຊັ່ນ ການປະຕິບັດຕາມກົດໝາຍ, ລະບຽບການຢ່າງເຂັ້ມງວດ ແລະ ເດັດຂາດ, ຕ້ອງປັບປຸງເຮັດໃຫ້ກົນຈັກຂອງຂະແໜງການເງິນກະທັດຮັດ, ສົມເຫດສົມຜົນ, ມີປະສິດທິຜົນໃນການແກ້ໄຂວຽກງານໃຫ້ຫຼາຍຂຶ້ນ, ໃຫ້ຖືກຕ້ອງຕາມກົດໝາຍ. ປະຢັດງົບປະມານ ແລະ ປະຢັດເວລາ, ສ້າງກົນຈັກທີ່ມີລັກສະນະສົ່ງເສີມໃຫ້ພະນັກງານມີຫົວຄິດປະດິດສ້າງ, ມີແນວຄິດກ້າວໜ້າ, ແຂ່ງຂັນໃນການສ້າງຜົນງານຢ່າງຖືກຕ້ອງ, ເຄັ່ງຄັດໃນການຕິດຕາມ, ກວດກາການປະຕິບັດວຽກງານຂອງພະນັກງານລັດຖະກອນຂະແໜງການເງິນເປັນສຳຄັນ. ຖ້າພົບເຫັນພະນັກງານຜູ້ໃດຍັງກົດໜ່ວງຖ່ວງດຶງ, ຕ້ອງແກ້ໄຂພະນັກງານຜູ້ນັ້ນຢ່າງເດັດຂາດ. ພ້ອມກັນກັບການຈັດຕັ້ງເຜີຍແຜ່ຂໍ້ຕົກລົງຂອງກະຊວງການເງິນ ວ່າດ້ວຍຈັນຍາບັນຂອງພະນັກງານລັດຖະກອນຂະແໜງການເງິນ ໃຫ້ສະມາຊິກພັກ ແລະ ພະນັກງານທຸກສະຫາຍໄດ້ຮັບຮູ້ຢ່າງທົ່ວເຖິງ, ໃຫ້ຂະແໜງການເງິນຂັ້ນສູນກາງ ແລະ ຂັ້ນທ້ອງຖິ່ນເປັນເຈົ້າການໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດຕາມການມອບໝາຍທັງໝົດ 20 ໜ້າວຽກຢ່າງບຸກທະລຸ ແລະ ບັນລຸຕາມລະດັບຄາດໝາຍທີ່ວາງໄວ້, ເພີ່ມທະວີວຽກຂະຫຍາຍຖານອາກອນມູນຄ່າເພີ່ມ, ວຽກງານຄຸ້ມຄອງການເກັບລາຍຮັບບໍ່ແມ່ນພາສີສ່ວຍສາອາກອນ, ວຽກບໍລິຫານຄວາມສ່ຽງຕ່າງໆ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ອົບຮົມວຽກງານຂຽນບົດສະເໜີໂຄງການ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ຈັດຝຶກອົບຮົມໃຫ້ພະນັກງານຂະແໜງການ, ກອງວິຊາການພາຍໃນພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ກ່ຽວກັບວຽກງານຂຽນບົດສະເໜີໂຄງການ ແລະ ປະເມີນຜົນໂຄງການລົງທຶນຂອງລັດ ໃນຂົງເຂດວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ. ໂດຍມີທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ພ້ອມດ້ວຍຄູຝຶກຈາກພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ, ບັນດາຫົວໜ້າ, ຮອງຫົວໜ້າຂະແໜງການ, ກອງວິຊາການ ພ້ອມດ້ວຍພະນັກງານຜູ້ຮັບຜິດຊອບວຽກງານການຂຽນບົດສະເໜີໂຄງການລົງທຶນຂອງລັດ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ໄດ້ກ່າວເນັ້ນເຖິງຄວາມສຳຄັນຂອງວຽກງານດັ່ງກ່າວ, ເຊິ່ງການຝຶກອົບຮົມໃນຄັ້ງນີ້ແມ່ນມີຄວາມໝາຍສຳຄັນຫຼາຍ, ເພາະເຮັດໃຫ້ຮູ້ເຂົ້າໃຈຢ່າງເລິກເຊິ່ງ, ສອດຄ່ອງແຜນນະໂຍບາຍຂອງພາກລັດ, ເປັນເອກະພາບກັນໃນການຂຽນບົດສະເໜີໂຄງການຢ່າງຖືກຕ້ອງເໝາະສົມກັບວຽກງານຕົວຈິງ ໃນການເຄື່ອນໄຫວວຽກງານການຈັດຕັ້ງປະຕິບັດ, ໂດຍສະເພາະແມ່ນແນໃສ່ຈັດຕັ້ງຜັນຂະຫຍາຍບັນດາແຜນງານໂຄງການໃນສີ່ວຽກງານຂະແໜງການຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ແຕ່ນີ້ຮອດປີ 2029 ຕາມມະຕິກອງປະຊຸມໃຫຍ່ຂອງພັກ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ແລະ ທິດຊີ້ນຳຂອງອົງຄະນະພັກນະຄອນຫຼວງວຽງຈັນ, ເຊິ່ງຈະໄດ້ຄັດເລືອກເອົາບັນດາໜ້າວຽກທີ່ສຳຄັນຢູ່ບັນດາຂະແໜງການຂອງຕົນມາຂຽນເປັນໂຄງການໃນການສົ່ງເສີມທາງດ້ານວິຊາການ, ໂດຍເນັ້ນໃສ່ການຄົ້ນຄວ້າ, ຕີລາຄາ, ປະເມີນຄືນເຖິງຄວາມຮຽກຮ້ອງຕ້ອງການທີ່ແທ້ຈິງ ແຕ່ນີ້ຮອດປີ 2029 ອັນໃດເປັນບຸລິມະສິດຄວາມຈຳເປັນ, ພ້ອມຄັດເລືອກ, ລຽງລຳດັບໃຫ້ລະອຽດ. ເຊິ່ງນອກຈາກຈະສາມາດຂຽນບົດສະເໜີໂຄງການແລ້ວ, ຕ້ອງສາມາດປະເມີນດ້ວຍຕົນເອງກ່ອນຈະນຳສະເໜີໂຄງການ ເພື່ອໃຫ້ໄດ້ປະສິດທິຜົນທີ່ແທ້ຈິງ. ພ້ອມຮຽກຮ້ອງໃຫ້ຜູ້ເຂົ້າຮ່ວມອົບຮົມຄັ້ງນີ້ ຈົ່ງພ້ອມກັນເອົາໃຈໃສ່, ຄົ້ນຄວ້າ, ສຶກສາ, ຮ່ຳຮຽນ ແລະ ສາມາດຂຽນໂຄງການຢ່າງໜ້ອຍຜູ້ໜຶ່ງໃຫ້ສາມາດຂຽນສອງໂຄງການ ເພື່ອເສີມສ້າງຫົວຄິດປະດິດສ້າງພູມປັນຍາ, ສ້າງຂະແໜງການຂອງຕົນໃຫ້ໄດ້ຮັບການພັດທະນາ ແລະ ເຂັ້ມແຂງ. ການຝຶກອົບຮົມຄັ້ງນີ້ໃຊ້ເວລາ 1 ວັນ, ເຊິ່ງຜູ້ເຂົ້າຮ່ວມຈະໄດ້ຮັບຟັງການນຳສະເໜີບົດໂຄງການລົງທຶນຂອງລັດໂດຍລວມ ແລະ ແນະນຳວິທີການຂຽນໂຄງການ ແລະ ປະເມີນໂຄງການຈາກຄູຝຶກພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ກຳປູເຈຍສົ່ງອອກເຄື່ອງນຸ່ງຫົ່ມ, ເກີບ, ສິນຄ້າເພີ່ມຂຶ້ນ 20 ສ່ວນຮ້ອຍ. ເມື່ອບໍ່ດົນມານີ້, ທ່ານ ຊັນ ເມຊາ ໂຄສົກກະຊວງແຮງງານ ແລະ ຝຶກອົບຮົມວິຊາຊີບກຳປູເຈຍ ເປີດເຜີຍວ່າ ມູນຄ່າການສົ່ງອອກເຄື່ອງນຸ່ງຫົ່ມ, ເກີບ ແລະ ສິນຄ້າເພື່ອການເດີນທາງ ໄຕມາດທຳອິດ ເດືອນມັງກອນ ຫາເດືອນມີນາ ມີມູນຄ່າ 3.5 ຕື້ໂດລາ, ເພີ່ມຂຶ້ນ 20 ສ່ວນຮ້ອຍເມື່ອທຽບໃສ່ປີກາຍ. ບົດລາຍງານລະບຸວ່າ ການເຕີບໂຕດັ່ງກ່າວ ໄດ້ສະແດງໃຫ້ເຫັນເຖິງການດຳເນີນການທາງດ້ານເສດຖະກິດທີ່ດີຂຶ້ນຂອງກຳປູເຈຍ, ທ່າມກາງຄວາມສັບສົນ ແລະ ຄວາມບໍ່ແນ່ນອນຂອງການເມືອງ ແລະ ເສດຖະກິດທົ່ວໂລກ. ໂດຍຂະນະທີ່ທຸລະກິດເຄື່ອງນຸ່ງຫົ່ມ, ເກີບ ແລະ ສິນຄ້າເພື່ອການເດີນທາງ ແມ່ນແຫຼ່ງລາຍຮັບເງິນຕາຕ່າງປະເທດຂະໜາດໃຫຍ່ທີ່ສຸດຂອງກຳປູເຈຍ. ປັດຈຸບັນ, ຂະແໜງທຸລະກິດເຄື່ອງນຸ່ງຫົ່ມ, ເກີບ ແລະ ສິນຄ້າເພື່ອການເດີນທາງຂອງກຳປູເຈຍມີໂຮງງານປະມານ 1,500 ກວ່າແຫ່ງ, ມີຄົນງານປະມານ 900,000 ກວ່າຄົນ, ໃນນັ້ນສ່ວນໃຫຍ່ແມ່ນເພດຍິງ. ຟີລິບປິນພົບຜູ້ຕິດເຊື້ອໄຂ້ຫວັດສັດປີກຊະນິດຮຸນແຮງກໍລະນີທຳອິດ. ເມື່ອບໍ່ດົນມານີ້, ກົມອຸດສາຫະກຳພາຍໃຕ້ກະຊວງກະສິກຳຂອງຟີລິບປິນຢືນຢັນການກວດພົບເຊື້ອໄວຣັສໄຂ້ຫວັດສັດປີກຊະນິດຮຸນແຮງສາຍພັນ A ສາຍພັນຍ່ອຍ H5N9 ກໍລະນີທຳອິດໃນແຂວງຄາມາລິເນຊູ. ລາຍງານລະບຸວ່າ ຫ້ອງການວິນິດໄສ ແລະ ອ້າງອີງພະຍາດສັດ ໄດ້ລາຍງານຜົນການກວດພົບເຊື້ອໄວຣັສດັ່ງກ່າວ ຈາກຕົວຢ່າງເປັດທີ່ເກັບກຳໃນລະຫວ່າງການສຳຫຼວດປົກກະຕິໃນວັນທີ 30 ເມສາທີ່ຜ່ານມາ, ໂດຍເຊື້ອໄວຣັສສາຍພັນ A ສາຍພັນຍ່ອຍ H5N9 ມີຄວາມຮຸນແຮງສູງໃນນົກ, ແຕ່ຄວາມສ່ຽງຕ່ຳຕໍ່ມະນຸດ. ໂດຍອ້າງອີງຈາກການປະເມີນລະດັບໂລກໃນປັດຈຸບັນ, ກົມອຸດສາຫະກຳສັດໄດ້ອະນຸມັດມາດຕະການຄວບຄຸມໃນຫ້ອງການລະດັບພາກພື້ນທັນທີພາຍຫຼັງກວດພົບເຊື້ອໄວຣັສດັ່ງກ່າວ, ເຊິ່ງລວມທັງການຄວບຄຸມ, ກັກກັນ, ການແຍກຕົວ, ການກວດກາ ແລະ ການປະສານງານກັບອົງການທ້ອງຖິ່ນ, ພ້ອມທັງແຈ້ງໃຫ້ກະຊວງສາທາລະນະສຸກຕິດຕາມສຳຜັດເຊື້ອໄວຣັສໃນມະນຸດທີ່ອາດຈະເກີດຂຶ້ນ. ທັງນີ້, ກົມອຸດສາຫະກຳສັດຈະສືບຕໍ່ຄວບຄຸມພະຍາດຢ່າງຕໍ່ເນື່ອງ ຮ່ວມກັບອົງການປົກຄອງທ້ອງຖິ່ນ, ໂດຍການກວດກາພາຍໃນລັດສະໝີ 1 ກິໂລແມັດ ຫາ 7 ກິໂລແມັດ ແລະ ອະນາໄມຂ້າເຊື້ອພື້ນທີ່ທີ່ໄດ້ຮັບຜົນກະທົບຢ່າງລະມັດລະວັງ ເພື່ອປ້ອງກັນການແຜ່ລະບາດຕື່ມອີກ. ພະຍາກອນອາກາດປະຈຳວັນທີ 12 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງອ່ອນ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 12 ຫາ 7 ໂມງຂອງວັນທີ 13 ພຶດສະພາ 2025. ພາກເໜືອດ້ານຕາເວັນອອກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 16 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 20 ຫາ 38 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 24 ຫາ 34 ອົງສາ. ພາກກາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 36 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 19 ຫາ 33 ອົງສາ. ພາກໃຕ້ ອາກາດຮ້ອນ ແລະ ຈະມີຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 36 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 45 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 27 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດົງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.